ມີແຕ່ເອື້ອຍນ້ອງໝົດແລ້ວມາຕາຍເນາະ ແມ່ນບໍ່? ຮະ? ກ່ອນເມື່ອຍບໍ່ນີ້? ຕຽມ ເຮັດແຕ່ລະປີໄດ້ຈັກສອບເຂົ້ານະ? ໄດ້ວ່າ 50-60 50-60 ສອບ. ເອີ ກະໜ້ານີ້ແຫຼະ 50-60 ແຕ່ກະໜ້ານີ້ ເຮົາເຮັດປີນີ້. ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ ເຈີກັບບ່າວສົມບູນອີກຄືເກົ່າພີ່ນ້ອງ. ບ່າວສົມບູນຈະພາພີ່ນ້ອງມາເລາະເບິ່ງບັນຍາກາດແຖວທົ່ງລຽບແຄມບ້ານພີ່ນ້ອງ. ອັນນີ້ຄືໃກ້ໆບ້ານກັບໝູ່ບ້ານສົບສະລູພີ່ນ້ອງ. ຈະພາພີ່ນ້ອງມາເລາະເບິ່ງບັນຍາກາດຫຼັງຝົນຕົກແລ້ວພີ່ນ້ອງ. ມື້ເຊົ້ານີ້ຝົນຕົກແຮງໆເດ້ ຕອນນີ້ກະເລີ່ມເອື້ອນໜ້ອຍໜຶ່ງ ແຕ່ວ່າຍັງງຽບໆຢູ່ພີ່ນ້ອງ. ຈະພາພີ່ນ້ອງເລາະເບິ່ງບັນຍາກາດຂ້າງໆທາງນີ້ ແລ້ວກະເລາະເບິ່ງບ້ານເຮືອນເຂົາເຈົ້າພີ່ນ້ອງ. ແຖວນີ້ນະຈະເປັນຂອບເຂດ ເປັນດິນທີ່ວ່າເພິ່ນຈັດສັນພີ່ນ້ອງ ເພິ່ນຈັດສັນດຸດໄຮ່ດຸດນາໃຫ້ຊາວບ້ານ ບ້ານສົບສະລູອອກມາເຮັດນາພີ່ນ້ອງເອີຍ. ເຂດນີ້ກໍເປັນທົ່ງພຽງຈະກວ້າງແດ່ພີ່ນ້ອງ ຖືວ່ານ້ຳນີ້ຈະວ່າບໍ່ທັນທົ່ວເຖິງພີ່ນ້ອງ ເພາະວ່າດຸດຍັງບໍ່ທັນແລ້ວນະ. ອີກຢ່າງຄອງກໍຍັງບໍ່ທັນແລ້ວພີ່ນ້ອງ. ມາທາງນີ້ກໍຈະມີຊາວບ້ານບາງສ່ວນ ຫຼືວ່າບາງກຸ່ມກະມີນ້ຳ ເຂົາເຈົ້າກໍເລີ່ມດຳໄຮ່ດຳນາໄປນຳພີ່ນ້ອງເດ້. ເຂດນີ້ນະອາດເປັນປີທຳອິດພີ່ນ້ອງ ຖືວ່າຄັ້ງທຳອິດທີ່ເຂົາເຈົ້າເຮັດນານະພີ່ນ້ອງເດ້. ແຕ່ກ່ອນນະເຂດນີ້ນະ ມັນກໍເປັນປ່າເລົາ ປ່າອັນ ຕົ້ນໄມ້ນ້ອຍໆດອກພີ່ນ້ອງ ເຂົາເຈົ້າຖາງເຮັດແຕ່ໄຮ່. ແຕ່ວ່າມາປີນີ້ກະ ເພິ່ນກໍໄດ້ເຮັດນາເປັນປີທຳອິດພີ່ນ້ອງ. ເຖິງແມ່ນວ່າ ເພາະວ່າແຕ່ກ່ອນນັ້ນ ເພິ່ນບໍ່ທັນໄດ້ດຸດນາໃຫ້ພີ່ນ້ອງ. ຫຼັງຈາກທີ່ເພິ່ນດຸດນາແລ້ວ ປະຊາຊົນຊາວບ້ານກໍເລີ່ມລົງມືເຮັດນາ ຖືວ່າເປັນຄັ້ງທຳອິດຂອງເຂົາເຈົ້າ ຊາວເຜົ່າບຣູກໍແມ່ນພີ່ນ້ອງ ຂອງສະເພາະຊາວບ້ານນີ້ນະ. ແຕ່ກ່ອນນະ ເຂົາເຈົ້າຍັງບໍ່ທັນເຄີຍເຮັດໄດ້ນາເດ້ພີ່ນ້ອງ. ມາປີນີ້ເຂົາເຈົ້າກຳລັງເຮັດປີທຳອິດເລີຍ. ຊາວບ້ານເຂດນີ້ນະ ເຂົາເຈົ້າຍັງບໍ່ທັນຊຳນິຊຳນານປານໃດດອກພີ່ນ້ອງ ກັບການເຮັດນານີ້ ເນື່ອງຈາກວ່າເຂົາເຈົ້າບໍ່ເຄີຍມີມູນເຊື້ອມາກ່ອນພີ່ນ້ອງ. ສ່ວນຫຼາຍເຂົາເຈົ້າເຮັດໄຮ່ ໄຮ່ປູກເຂົ້ານະ ເຂົາເຈົ້າອາໄສວ່າສັກເອົານຳເອົານະ. ຄັນວ່າເຮັດໄຮ່ນະ ເຂົາເຈົ້າໄວເດ້ພີ່ນ້ອງນະ ຊຳນິຊຳນານດີ. ແຕ່ວ່າເຮັດນານີ້ ເຂົາເຈົ້າຍັງບໍ່ທັນເກັ່ງປານໃດພີ່ນ້ອງ. ແຕ່ສຳລັບແນວພັນເຂົ້າເຂົາເຈົ້ານີ້ພີ່ນ້ອງ ສ່ວນຫຼາຍເຂົາເຈົ້າຈະນຳເອົາມາຈາກຫວຽດພີ່ນ້ອງ ເປັນແນວພັນເຂົ້າໜຽວຫວຽດນາມນະ. ແນວພັນເຂົ້າໜຽວຫວຽດນາມກັບແນວພັນເຂົ້າໜຽວບ້ານເຮົາຄົນລາວນີ້ແຕກຕ່າງກັນເດ້ພີ່ນ້ອງເດ້. ເຂົ້າໜຽວຫວຽດນີ້ມັນຈະເປັນເມັດນ້ອຍໆ ເວລາເຮົາໄປຕຳເອົາ ເຮົາບໍ່ໄດ້ສີ ມັນຈະໝຸ່ນພີ່ນ້ອງ. ຖ້າວ່າຊາວບ້ານເຂດນີ້ຊຳນິຊຳນານໃນການເຮັດນານີ້ ຜົນໄດ້ຮັບເຂົາເຈົ້າອາດຊິໄດ້ຫຼາຍພີ່ນ້ອງ. ພີ່ນ້ອງສັງເກດເບິ່ງດິນເຂົາເຈົ້ານີ້ພີ່ນ້ອງ ປູກສາລີນີ້ເຫັນບໍ່? ອັນນີ້ແບບວ່າຫວ່ານຖິ້ມຊື່ເດ້ພີ່ນ້ອງ ຫວ່ານໃຫ້ມັນຈຸ່ມໆກັນເລີຍ ຢູ່ໃນຫົວໂພນຊື່ ມັນເກີດມັນກໍຍັງງາມສ່ຳນີ້ພີ່ນ້ອງ. ບ່າວສົມບູນສະອອນແຕ່ດິນເຂົາເຈົ້ານີ້ນະພີ່ນ້ອງ ເຮັດຫຍັງປູກຫຍັງກໍງາມໝົດນະພີ່ນ້ອງເອີຍ. ສຳລັບສະພາບອາກາດມື້ນີ້ພີ່ນ້ອງ ຝົນຕົກຕັ້ງແຕ່ເຊົ້າໆເດີພີ່ນ້ອງເດີ. ຊ່ວງນີ້ກຳລັງເອື້ອນໜ້ອຍໜຶ່ງ ແຕ່ວ່າຕອນນີ້ກະເລີ່ມຍິບໆມາແລ້ວພີ່ນ້ອງ ຄຶ້ມມາແລ້ວທາງນັ້ນພຸ້ນ ຝົນຝອຍຢູ່ເດນີ້ກະເດ ຝົນຕົກຢູ່ພີ່ນ້ອງເອີຍ. ຢູ່ຈຸດນີ້ນະ ເປັນຈຸດນ້ຳຊົນລະປະທານນະພີ່ນ້ອງນະ. ນ້ຳຊົນລະປະທານນີ້ກະຖືວ່າໄຫຼຕະຫຼອດແລ້ງຕະຫຼອດຝົນພີ່ນ້ອງເອີຍ. ສາມາດເຮັດໄດ້ຮອດສາມລະດູ ຖ້າວ່າມີຄວາມສາມາດກຸ້ມມັນນະພີ່ນ້ອງ. ແຕ່ວ່າເຂດນີ້ນີ້ເຂົາເຈົ້າເຮັດມີແຕ່ສອງລະດູດອກ ເພາະວ່າເຂົາເຈົ້າຍັງບໍ່ທັນຊຳນິຊຳນານ ບໍ່ທັນໄວໃນການເຮັດນາພີ່ນ້ອງ. ຖ້າເປັນຂອບເຂດບ້ານບ່າວສົມບູນນີ້ ເຂົາເຈົ້າເຮັດນານີ້ໄວເດ້ພີ່ນ້ອງເອີຍ. ຄອບຄົວໜຶ່ງຄົນສອງຄົນກະສາມາດເຮັດໄດ້ເປັນເຮັກຕາ 2 ເຮັກຕາພີ່ນ້ອງ. ແຕ່ວ່າເຂດຊົນເຜົ່າບຣູນີ້ເພິ່ນຕ່າງເດ້ພີ່ນ້ອງເອີຍ. ຈຳນວນຄົນເຂົາເຈົ້າຫຼາຍ ປະມານ 10 ປາຍນີ້ ດຳນາຫັ້ນມື້ໜຶ່ງໄດ້ແຕ່ສ່ຳນີ້ພີ່ນ້ອງ ໄຮ່ນ້ອຍໆສ່ຳນີ້. ຖ້າເຂດບ້ານບ່າວສົມບູນນີ້ ຄົນສາມຄົນ ຫຼືວ່າສີ່ຄົນ ສາມາດດຳມື້ໜຶ່ງຮອດສອງໄຮ່ພີ່ນ້ອງເອີຍ. ອັນນີ້ເພາະວ່າເຂົາເຈົ້າຍັງບໍ່ທັນຊິນເຄີຍພີ່ນ້ອງ ເຂົາເຈົ້າດຳກໍບໍ່ທັນໄວ. ຄົນເຂົາເຈົ້ານີ້ ເກົ້າຄົນ 10 ຄົນ ດຳນາໄດ້ແຕ່ສ່ຳນີ້ເດ້ພີ່ນ້ອງ ເພາະວ່າເຂົາເຈົ້າຍັງບໍ່ທັນຊຳນານ ດຳບໍ່ທັນເປັນ ຈັບກ້າກໍຍັງບໍ່ທັນຖືກວິທີນະ. ວນຫຼາຍເຮັດວຽກເຮັດງານກະມີແຕ່ຜູ້ຍິງນະພີ່ນ້ອງ ໃນເຂດນີ້ນະ. ຜູ້ຊາຍກະເຮັດວຽກແນວອື່ນໄປ ລ້ຽງງົວລ້ຽງຫຍັງໄປແລ້ວກະແລ້ວພີ່ນ້ອງເອີຍ. ວຽກໜັກມື້ນີ້ນະ ຈະໃຫ້ຜູ້ຍິງເຮັດສ່ວນຫຼາຍນະ. ຄັນເຮັດໄຮ່ໂລດໄວເນາະ ເຮັດນານີ້ບໍ່ເຄີຍເຮັດ ບໍ່ໄວ. ໂອ້ ຄົນນັ້ນເຮັດນະ ໄຮ່ອະ ບໍ່ທັນມີໃຜເຄີຍເຮັດນານີ້. ຕະປູຕຳ ມັນໄວຂະໜາດເລີຍ. ເຮັດນາແນ່ ສັກເຂົ້າໄຮ່ນີ້ໄວ ດຳນານີ້ບໍ່ທັນຊິນເຄີຍເນາະ ບໍ່ທັນເຄີຍເຮັດ ດຳກ້າກໍຍັງບໍ່ຖືກວິທີມັນ. ເຮັດເຮົາດຳຈັງຊີ້ ເຮັດວຽກສະໜຸກນະ. ກິນນີ້ເຄີຍຕາກບໍ່ປີນີ້ກໍດີ? ຫຶ? ເຄີຍເຈົ້າເອີຍ. ບໍ່ເຄີຍເຮັດຄືກັນເນາະ. ນາເຂດນີ້ຈະເປັນນາທີ່ເຂົາເຈົ້າດຸດໃຫ້ພີ່ນ້ອງ. ໂຄງການຂອງຂັ້ນເທິງເພິ່ນດຸດໃຫ້ເປັນໄຮ່ເປັນໄຮ່ເດ້ພີ່ນ້ອງເອີຍ. ຂອບເຂດແຖວບໍລິເວນທີ່ວ່າເປັນທົ່ງພຽງແບບນີ້ ເພິ່ນດຸດ ແລ້ວເພິ່ນກໍແບ່ງປັນໃຫ້ຄອບຄົວໜຶ່ງກະ ບາງຄອບຄົວທີ່ວ່າເຮືອນຫຼາຍກໍຈະໄດ້ເປັນເຮັກຕາ ເຮັກຕາປາຍ, ບາງຄອບຄົວທີ່ວ່າມີຈຳນວນຄົນໜ້ອຍກໍຈະໄດ້ບໍ່ຮອດເຮັກຕາພີ່ນ້ອງ, ກໍສ່ຳວ່າກຸ້ມກິນນີ້ນະພີ່ນ້ອງເອີຍ. ແຕ່ວ່າເຂດນີ້ເຂົາເຈົ້າເຮັດນາຈະບໍ່ຄ່ອຍໄດ້ໃສ່ຝຸ່ນພີ່ນ້ອງເອີຍ. ຝຸ່ນກໍມີ ແຕ່ວ່າເຂົາເຈົ້າບໍ່ໄດ້ໃສ່, ເຂົາເຈົ້າປະຕາມທຳມະຊາດ ຕາມເປັນຕາມເກີດ. ຜົນຜະລິດກະໄດ້ຫຼາຍຢູ່ ແຕ່ວ່າມັນກະບໍ່ກຸ້ມຄ່າກັບເນື້ອທີ່ນານະພີ່ນ້ອງ. ຖ້າວ່າເຂົາເຈົ້າເອົາຝຸ່ນຄອກມາໃສ່ ມາເສີມໃສ່ ບໍ່ຈຳເປັນຕ້ອງໃສ່ຝຸ່ນ ກໍຖືວ່າຜົນໄດ້ຮັບຈະໄດ້ຫຼາຍພີ່ນ້ອງເອີຍ. ອັນນີ້ເຂົາເຈົ້າຍັງບໍ່ທັນຮູ້ ເຂົາເຈົ້າອີງໃສ່ແບບຄືເຮັດໄຮ່ນະພີ່ນ້ອງ, ເພາະວ່າເຮັດໄຮ່ເຂົາເຈົ້າຈະບໍ່ໄດ້ຂົນຝຸ່ນ ແລ້ວກໍບໍ່ໄດ້ຫາຝຸ່ນຫຍັງມາໃສ່ມັນພີ່ນ້ອງ. ເຮັດນາເຂົາເຈົ້າກໍຈະຖືແບບນັ້ນຄືກັນພີ່ນ້ອງ. ຈ້າງເຂົາບໍ່ນີ້? ເຂົາມາຊ່ອຍຊື່ບໍ່? ອັນນີ້ແມ່ນສ່ວນຫຼາຍແລ້ວເຂົາເຈົ້າເຂົ້າແຮງກັນພີ່ນ້ອງ, ເຂົາເຈົ້າບໍ່ໄດ້ຈ້າງເດ້ ເພາະວ່າບອກກັນມາຊ່ອຍ. ເວລາເຮືອນໜ້າມີວຽກກໍໄປຊ່ອຍເຮືອນໜ້າອີກພີ່ນ້ອງ, ຫຼືວ່າຖ້າບໍ່ໄປຊ່ອຍກໍຍາມເກັບກ່ຽວກໍມາເກັບກ່ຽວ ແລ້ວກໍແບ່ງປັນຜົນຊ່ອຍກັນພີ່ນ້ອງ. ມີແຕ່ເອື້ອຍນ້ອງໝົດແລ້ວມາຕາເນາະ ແມ່ນບໍ່? ຮະ? ກ່ອນເມື່ອຍບໍ່ນີ້? ຕຽມ. ເອີ ເອົາພີ່ນ້ອງ ຫຼັງຈາກທີ່ວ່າເບິ່ງທາງທົ່ງນາແລ້ວ ກະຊິພາພີ່ນ້ອງຍ່າງຂຶ້ນໄປເລາະເບິ່ງບັນຍາກາດບ້ານເຮືອນຢູ່ແຄມທົ່ງນາອີກພີ່ນ້ອງ. ຂຶ້ນໄປນີ້ມັນຈະມີເຮືອນເປັນຈຸດທີ່ສູງແດ່ພີ່ນ້ອງ, ສາມາດເບິ່ງທິວທັດແຄມທົ່ງນາໄດ້ເບິດ. ຊັ້ນແຫຼະ ຊິພາພີ່ນ້ອງຍ່າງຂຶ້ນໄປພີ່ນ້ອງ ໄປເບິ່ງຈຸດເທິງນຳກັນ. ທາງຂຶ້ນໄປເຮືອນນີ້ກະນູນແດ່ພີ່ນ້ອງ, ມັນຢາກສູງແດ່ເດ້ພີ່ນ້ອງເອີຍ. ເຮືອນເພິ່ນຕັ້ງຢູ່ເທິງ ມີສອງຫຼັງພີ່ນ້ອງ. ຊິພາພີ່ນ້ອງຂຶ້ນໄປຢືນຢູ່ເທິງນັ້ນແຫຼະ ແລ້ວກະມາຊົມວິວທາງລຸ່ມ. ເຂດນີ້ນະ ຫາທົ່ງພຽງກະຍາກໆແດ່ພີ່ນ້ອງ. ອັນນີ້ທົ່ງພຽງໂຕນີ້ນະ ມັນເປັນເຂດຢູ່ແຄມນ້ຳເຊບາງຫຽງຊີ້ດອກພີ່ນ້ອງ, ມັນຈັ່ງມີທົ່ງພຽງກວ້າງສ່ຳນີ້ນະ. ແຕ່ຖ້າວ່າບໍ່ມີແຄມນ້ຳເຊນີ້ ຈະມີແຕ່ພູເດີພີ່ນ້ອງເອີຍ. ໄປທາງນີ້ກໍພູ ແລ້ວກໍເສັ້ນທາງລຽບພູ ເສັ້ນທາງອອກໄປເຊໂປນລຽບພູໄປເລີຍພີ່ນ້ອງ. ມາທາງນີ້ກໍເປັນນ້ຳເຊເກົ່າທີ່ມັນເປັນຫາດຊາຍພີ່ນ້ອງ. ຄາວກ່ອນນ້ຳຖ້ວມ ນ້ຳເຊາະກໍເລີຍກາຍເປັນຫາດຊາຍ ເຖິງວ່າເປັນທົ່ງພຽງ. ມາຈຸດນັ້ນກໍເປັນພູ. ເຂດນີ້ຈະຫາທົ່ງພຽງຍາກໆແດ່ພີ່ນ້ອງ. ຂຶ້ນມາຮອດເທິງເຮືອນນີ້ກໍແຮງໆ ສູງແຮງ ແຮງ. ສະອອນຕັ້ງແຕ່ຫຍ້າລ້ຽງງົວເຂົາເຈົ້ານີ້ແຫຼະພີ່ນ້ອງ. າມນີ້ຝົນຕົກເນາະ. ເຮັດຫຍັງກິນຊ່ອຍເຂົາເຈົ້າດຳນາ? ຮະ? ວ່ານັ້ນ ໄດ້ຫຍັງໃຫ້ເຂົາເຈົ້າກິນ ດຳນາ ເຂົາເຈົ້າດຳນາຊ່ອຍ? ວ່າມາກິນຫຍັງ ບໍ່ມີຫຍັງ ຫານຫຍັງເລີຍ ກິນມະເຂືອນີ້. ເຂົາຖືເຂົ້າມາເອງບໍ່? ບໍ່ໄດ້ຈ້າງເຂົາບໍ່ ຫຼືວ່າໃດ? ບໍ່ໄດ້ຈ້າງບໍ່? ບໍ່. ເຂົາມາດຳຊ່ອຍຊື່ໆ. ບັດທີ່ເຂົາເຮັດແລ້ວ ເຈົ້າກໍໄປຊ່ອຍເຂົາຄືນບໍ່? ເວລາເຂົາຮອດນີ້ກໍໃຫ້ຜູ້ໜຶ່ງສອງເປົາ. ຜູ້ໜຶ່ງເປັນກັນກໍສາມເປົາ ສີ່ເປົາ. ແບບວ່າແບ່ງກັນກິນເນາະ. ແບ່ງກັນກິນ. ສ່ວນຫຼາຍມີແຕ່ພີ່ນ້ອງຕົວເອງຕິ? ແມ່ນ. ເຮັດໄຮ່ເຈົ້າກໍເຮັດຄືກັນບໍ່? ມີບໍ່ໄຮ່? ແມ່ນ ເຮົາເຮັດໄຮ່ເຮັດນາ. ໄຮ່ບໍ່ມີບໍ່ເຈົ້າ? ບໍ່ມີ. ຢູ່ນີ້ກໍມີນາ ຢູ່ນີ້ກໍມີ. ສອງເທື່ອເຂົາສະເຫຼືອ. ນີ້ກໍເທື່ອນານີ້ນາເຮົາເອງ. ເອງ ມີນາເຈົ້າເອງແດ່? ມີນາເຈົ້າເອງ. ນາເຈົ້າເອງຢູ່ຈຸດແຄມບ້ານນີ້ເນາະ? ແມ່ນ. ໄປເບື້ອງນີ້ແມ່ນນາເຂົາເຈົ້າຊ່ວຍເຫຼືອບໍ່? ນາຊ່ວຍເຫຼືອ. ໄດ້ກວ້າງເຕີບບໍ່ນາຊ່ວຍເຫຼືອ? ໄດ້ບໍ່ ຮອດບໍ່ເຮັກຕາ? ໄດ້ແລ້ວຫັ້ນ ເຮັກຕາ ໂຕເຂົາເຈົ້າຊ່ວຍເຫຼືອຫັ້ນໃດ. ເຮືອນເຈົ້າຈັກຄົນຊະ ຊິນະ ປະດຸງເອີຍ? ເຈັດຄົນ. ເຈັດຄົນບໍ່? ເຈັດຄົນ. ເຈັດຄົນ ໂຕນ້ອຍໆນັ້ນ. ບັດລູກຜູ້ໃຫຍ່ເປັນບ່າວເປັນສາວເບິດແລ້ວບໍ່? ໄປສາວສອງຄົນ. ອີດຢາກອີດຈ້ວຍລະ ຍັງບໍ່? ຍັງ. ຍັງຜູ້ສາວ ຍັງຜູ້ສາວ. ດຳນາ. ໂຕນີ້ຄືນ້ອຍໆ. ຜູ້ນັ້ນຜູ້ຫຼ້າເນາະ. ໄຄດອກເຮືອນເຈົ້າມັນຢູ່ແບບນີ້ມັນສະບາຍ ມັນຢູ່ສູງ ມັນບໍ່ເປື້ອນ. ນ້ຳລິນກໍມີໃຊ້ອີກພີ່ນ້ອງນີ້ ເຮົາມີນ້ຳລິນ ຄົນລະຕໍ່ທາງໜ້າ. ມັນຢູ່ສູງ ລ້ຽງງົວໃສ່ນີ້ກໍສະບາຍເນາະ. ແມ່ນ. ຄັກ ບັນຍາກາດ ຂ້ອຍມັກໃນເຮືອນເຈົ້າແລ້ວ ຢູ່ໃດ. ແຖວນີ້. ເຮືອນລາວນີ້ຖືວ່າເໝາະສົມທີ່ສຸດພີ່ນ້ອງ ນ້ຳໄຫຼໄຟສະຫວ່າງນີ້. ອັນນີ້ລະບົບນ້ຳໃຊ້ຂອງລາວນີ້ ມັນໄຫຼມາແຕ່ພູຕະຫຼອດແລ້ງຕະຫຼອດຝົນເລີຍພີ່ນ້ອງ. ແລ້ວກະວິວກະງາມ ມາຢືນຢູ່ເຮືອນລາວນີ້ພີ່ນ້ອງ ເດີ່ນບ່ອນລ້ຽງງົວ ກະຖືວ່າກວ້າງພີ່ນ້ອງ. ດິນເຂດນີ້ນະ ສ່ວນຫຼາຍບໍ່ໄດ້ຊື້ດອກພີ່ນ້ອງ ຜູ້ໃດໝາຍກ່ອນຜູ້ນັ້ນກໍໄດ້ພີ່ນ້ອງເອີຍ. ອັນນີ້ຄືຄວາມເໝາະສົມ ຄວາມເໝາະສົມຂອງເຈົ້າຂອງເຮືອນພີ່ນ້ອງ. ເຈົ້າມາຢູ່ນີ້ກໍຫຼາຍປີແລ້ວຫວາ? ຫຼາຍແລ້ວ 20 ປີແລ້ວ 20 ປີ. ເຈົ້າຄົນກັບບ້ານນີ້ເລີຍເນາະ? ແມ່ນ ບ້ານເຮົາຄົນ ບ້ານລົງສີຣຽບ. ແລ້ວເຈົ້າມາເອົາເມຍຢູ່ພີ້? ເອົາເມຍຢູ່ນີ້ກໍແມ່ນ ເຮົາພໍ່ແມ່ເຮົາກໍຍ້າຍຢູ່ນີ້. ແຕ່ກ່ອນບ້ານເຈົ້ານີ້ ເຂດນີ້ນີ້ຄືຊິບໍ່ທັນຫຼາຍຫຼັງຄາເນາະ ຄືຍັງເປັນບ້ານນ້ອຍຢູ່ຫວາ? ແມ່ນແລ້ວ. ແຕ່ຕອນເຈົ້າມາຢູ່ໃໝ່ນັ້ນ ສັດປ່າເຂດນີ້ຄືຊິຫຼາຍເນາະ ຕາມພູນີ້ມັນລົງມານີ້ບໍ່? ເຂົາເຮັດໄປສະໝົດແຫຼະ. ເຂົາຫ້າມໄດ້ ໄປໃຫ້ທາງ. ແຕ່ກ່ອນນະທາງເນາະ ແຕ່ກ່ອນເນາະ. ດຽວນີ້ເຊົາແລ້ວແມ່ນບໍ່? ເຂົາບັກລັດທີ່ໄປໃຫ້ທາງ. ເຂົາປູກຫຍັງໄມ້ຫຍັງ ໄມ້ແດງບໍ່? ຢູ່ຈຸດເທິງເຮືອນລາວນີ້ວິວງາມອີ່ຫຼີພີ່ນ້ອງເອີຍ ສາຍລົມພັດ ຖືວ່າເດືອນ 4 ເດືອນ 5 ກໍເຢັນນະ ເພາະວ່າມັນຢູ່ສູງ ລົມມັນຖາງມາທາງນັ້ນພີ່ນ້ອງ ມັນຖາງມາທາງນັ້ນ ພໍດີຖືກເຮືອນລາວເລີຍ ບໍ່ມີສິ່ງໃດກັ້ນບັງນະພີ່ນ້ອງ ພັດເຂົ້າມາກໍພໍດີເຂົ້າເຮືອນລາວເລີຍນີ້. ເຮັດແຕ່ລະປີໄດ້ຈັກສອບເຂົ້ານະ? ໄດ້ວ່າ 50-60 50-60 ສອບ. ກະນານີ້ແຫຼະ 50-60 ແຕ່ກະນານີ້ ເຮົາເຮັດປີນີ້ ເຮົາກໍເລີ່ມຕົ້ນເຮັດ ນີ້ນານີ້ກໍໄດ້ແລ້ວ 60. ເດີນເຮືອນເຮົາກໍພໍກິນແລ້ວ. ພີ່ນ້ອງ ນາໂຕນີ້ລາວເຮັດນີ້ ໂຕບໍລິເວນທີ່ລາວດຳແລ້ວນີ້ໄດ້ 60 ສອບພີ່ນ້ອງ. ຖືວ່າເຂົາເຈົ້າເຮັດແບບປະສົມປະທານເດ້ພີ່ນ້ອງເດ້ ຄືດັ່ງບ່າວສະບູນເວົ້າ ຝຸ່ນກໍບໍ່ໄດ້ໃສ່ ຝຸ່ນກໍບໍ່ໄດ້ໃສ່ ດຳແລ້ວແລ້ວກໍປະໂລດແມ່ນບໍ່? ດຳແຕ່ລະປີບໍ່ໄດ້ໃສ່ຝຸ່ນເລີຍ ບໍ່ໄດ້ໃສ່ຝຸ່ນເລີຍ ມີແຕ່ດຳປະຕາມທຳມະຊາດ. ມີແຕ່ທຳມະຊາດ. ຫຍ້າກໍບໍ່ໄດ້ເສຍເລີຍ. ກໍຖືວ່າດິນກະ ຈັກວ່າງາມພໍສົມຄວນເດ້ພີ່ນ້ອງ ໄດ້ 50-60 ສອບ. ເນື້ອທີ່ນານີ້ກະ ບ່າວສົມບູນສັງເກດເບິ່ງກະຄືຊິບໍ່ຮອດດອກເຮັກຕາໜຶ່ງ. ນາຢູ່ເຮືອນແຈກນີ້ກະຫຼາຍກວ່າອີກ ໄດ້ເລີຍ 70. ເອີ ຄວາມຈິງແລ້ວຝຸ່ນຄອກເຂົາເຈົ້າກະມີຫຼາຍພີ່ນ້ອງ ແຕ່ເຂົາເຈົ້າບໍ່ໄດ້ເອົາໄປໃສ່ເລີຍ ແບບຂີ້ງົວຂີ້ຫຍັງນະພີ່ນ້ອງ. ຖ້າວ່າເຂົາເຈົ້າເອົາຂີ້ງົວໄປໃສ່ ປ່ອຍນ້ຳອອກ ເຮັດຖືກຕາມຫຼັກການຂອງການກະເສດນີ້ ບ່າວສົມບູນຄິດວ່າຜົນໄດ້ຮັບຈະໄດ້ຫຼາຍກວ່ານີ້ອີກພີ່ນ້ອງ. ເອົາລະພີ່ນ້ອງ ບ່າວສົມບູນພາພີ່ນ້ອງມາເລາະເບິ່ງບັນຍາກາດກັບວິວທົ່ງນາງາມໆ ແລ້ວກະກັບບ້ານເຮືອນທີ່ວ່າຢູ່ແປະກັບແຄມທົ່ງນາແບບນີ້ນະ ກະຈັກວ່າເລາະຄົບເລາະທົ່ວໄປເລີຍໄດ໋ພີ່ນ້ອງໄດ໋. ເຈົ້າຂອງເຮືອນກະສຳພາດແລ້ວພີ່ນ້ອງ ສຳລັບບ່າວສົມບູນຊິເດີນທາງກັບໄປອີກຕໍ່ອີກບ້ານທາງໜ້າອີກພີ່ນ້ອງ. ສຳລັບຄລິບນີ້ກະຂໍຝາກໄວ້ເທົ່ານີ້ພີ່ນ້ອງ ກະຢ່າລືມກົດໄລກົດແຊກົດຕິດຕາມພີ່ນ້ອງ. ເຈີກັນໃໝ່ຄລິບໜ້າ ສຳລັບຄລິບນີ້ຂໍຂອບໃຈ.